ປາໄຫຼຢູ່ເດ້ ກິນໝົດຢູ່ບໍ່ເນາະ? ໄດ້ເນາະ ຕ້ອງອີ່ຫຍັງນະ ສະບາຍດີ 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 ສະບາຍດີ. ມື້ນີ້ນຳສະເໜີເມນູຕຳໝາກມ່ວງກັບຜັກອີເລີດ ຕຳໝາກມ່ວງກັບຜັກອີເລີດ ບໍ່ຕ້ອງອີ່ຫຍັງມາກມາຍດອກ 2 ປີແລ້ວ. ໂອເຄ ເຮົາຊິໄປເລີ່ມກິນແລ້ວເດ້. ຕ້ອງແຊບແນ່ນອນ. ມາ ມາ ມາເດີ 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 ມາເດີ. ປາໄຫຼຢູ່ເດ້ ກິນໝົດຢູ່ບໍ່ເນາະ? ໂອ້ຍ ຜັກອີເລີດເລີຍເນາະ. ນີ້ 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 ເຫັນບໍ່? ນີ້ ໄດ້ເນາະ ບໍ່ຕ້ອງອີ່ຫຍັງມາກມາຍ. ໂອ້ເນາະ. ມັນເປັນໝາກມ່ວງຫຼາຍຢ່າງເກົ່າເນາະ. ເຄເນາະ ສຳລັບຄລິບຕົວນີ້ກໍຊິໝົດພຽງເທົ່ານີ້ເນາະ. ຖ້າມັກກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປໃຫ້ກັບຂ້າພະເຈົ້າແດ່ເນາະ. ກິນຫຼາຍບໍ່ໄດ້ເດ້ ຂະໜາດລະເປັນທ້ອງແລ້ວ ເປັນທ້ອງແລ້ວມັນຍາກເດ້. ໂອເຄ ມື້ນີ້ໄປກ່ອນເນາະ ສະບາຍດີ ບາຍ.